ຈັ່ງໃດຊິໄດ້ວຽກເນາະ ຊອກວຽກກໍຊອກຍາກແທ້ ບໍລິສັດໃດກໍບໍ່ປະກາດເວີຍ. ສະບາຍດີ. ເຈົ້າ ສະບາຍດີ. ເຈົ້າ ຂໍສອບຖາມໜ່ອຍເຈົ້າ ແບບຟອມປະກອບເອກະສານນີ້ມີຫຍັງແດ່ເນາະ? ອໍ ກໍບໍ່ມີຫຍັງຫຼາຍ ພຽງແຕ່ວ່າໃຫ້ນ້ອງປະກອບເອກະສານຕາມນີ້ເດີ. ເຈົ້າ ມີຫຍັງແດ່ເນາະ? ໃຫ້ນ້ອງກຽມໃບປະກາດ ໃບປະກາດ ໃບເງິນທີ່ຢູ່ ໃບແຈ້ງໂທດ ໃບກວດສຸຂະພາບ ສຳເນົາສຳມະໂນຄົວ ບັດປະຈຳຕົວ ຮູບຕິດບັດບໍ່ໃຫ້ເກີນ 3 ເດືອນ ແລະ ຊີວະປະຫວັດຫຍໍ້. ເຈົ້າ ມີສ່ຳນີ້ບໍ່ເຈົ້າ? ກໍມີແຕ່ສ່ຳນີ້ເນາະ ປະກອບເອກະສານແລ້ວ ເຂົ້າມາຍື່ນສຳພາດຢູ່ຫ້ອງການເລີຍເດີ. ເຈົ້າ ເຈົ້າ ມີແຕ່ນ້ອງຈະປະກອບເອກະສານຕາມທີ່ບອກມາ ແລ້ວກະໄປຍື່ນສຳພາດເລີຍເນາະ. ໂດຍ ຂອບໃຈ. ເຈົ້າ ຂອບໃຈຫຼາຍ. Yes ໄດ້ວຽກແລ້ວບາດນີ້. ນ້ອງ ຍື່ນເອກະສານເຮັດວຽກແດ່. ອໍ ໂດຍ ນັ່ງຖ້າບຶດໜຶ່ງເດີ ຜູ້ຈັດການກຳລັງສຳພາດອີກຜູ້ໜຶ່ງຢູ່. ໂດຍ ເກນນ້ອງນີ້ງາມເນາະ. ໂອ້ ນັ່ງຖ້າເລີຍເນາະ. ໂອ້ຍ ນັ່ງຖ້າ ອ້າຍ ຂຶ້ນມານັ່ງຕັ່ງພີ້ກໍໄດ້. ນັ່ງຕັ່ງບໍ? ເຈົ້າ. ໂອ້ ວັງປີ. ເຊີນເຂົ້າໃນຫ້ອງສຳພາດເລີຍເຈົ້າ. ອ້າວ ລຸງນີ້ກໍມາສະໝັກວຽກເຂົາຫວາ? ລຸງພອງບໍ ກູໜຸ່ມປານນີ້. ເຊີນເຂົ້າໃນຫ້ອງສຳພາດເລີຍເດີເຈົ້າ. ເອກະສານນີ້ກໍເອົາໄປບໍ? ເຈົ້າ. ໃຈ ຂອບໃຈ. ເຈົ້າ. ເຊີນ. ອ້າວ ຄືກັບໄວແທ້ ຍັງບໍ່ໄດ້ສຳພາດຊ້ຳ. ຢູ່ພີ້. ອຸ້ຍ ຕົກໃຈເບິດ ດຽວກັບແລ້ວ. ອ້າວ ຍັງບໍ່ໄດ້ສຳພາດວຽກເທື່ອ. ເປັນຫຍັງຄືຢາກມາສະໝັກວຽກຢູ່ໃນບໍລິສັດນີ້? ກໍຍ້ອນວ່າວ່າງງານນີ້ແຫຼະ. ບາງທີກໍງານວ່າງ ວ່າງມາຫຼາຍເດືອນນະ. ເປັນຫຍັງຄືວ່າງງານ? ກໍຍ້ອນບໍ່ມີວຽກເຮັດງານທຳນີ້ແຫຼະ ກໍເລີຍວ່າງງານ. ຄັນມີວຽກເຮັດງານທຳກໍບໍ່ວ່າງງານເວີຍ ຫົວໜ້າສັ່ງຖາມ. ໂອ້ ຕອບໄດ້ກວນແນວພາຍ່າງອີ່ຫຼີເນາະເຈົ້ານີ້. ແລ້ວປະສົບການເຮັດວຽກເດ ຫຼາຍປານໃດ? ຫ້ວຍ ຄັນເວົ້າເລື່ອງປະສົບການເຮັດວຽກນີ້ກໍ 10 ພຸ້ນໃດ໋ຫົວໜ້າ. 10 ປີບໍ? ໂອ້ຍ ມັນບໍ່ແມ່ນ 10 ມື້. ດົນໂພດບໍ? ໂອ້ຍ 10 ມື້ບໍ່ດົນ ບໍ່ດົນ ບໍ່ດົນ 10 ມື້ ມັນໄວໂພດ ຂ້ອຍວ່າຫົວໜ້າ. ກູເວົ້າປະສົດບັກປຶກ. ໃນໃສ່ເອກະສານໄດ້ກຽມມາບໍ? ໂອ້ຍ ເວົ້າເລື່ອງເອກະສານດົມມື້ນັ້ນກໍມາຄົບແລ້ວ ບໍ່ມີຕິຕຽນເລີຍ ຄົບ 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 ຄົບເລີຍ ຄົບຊຸດ ຄົບຊຸດ ທຸກຢ່າງ ບໍ່ມີຕິຕຽນເລີຍ. ອັນນີ້ແມ່ນຫຍັງ? ມີຮອດຜັກຮອດໝີ່ ຫິວເຂົ້າບໍ? ຜັກກາດເຈົ້າ. ເອົາມາເຮັດຫຍັງໃບຜັກກາດນີ້? ມາສະໝັກເປັນຕຳແໜ່ງໄອທີໄດ໋ ບໍ່ແມ່ນສະໝັກເປັນກຸກໄດ໋. ຕອນໂທສອບຖາມພົວພັນນຳພະນັກງານ ບອກວ່າປະກອບເອກະສານມາ ຢ່າລືມໃບຜັກກາດມານຳແດ່. ສັນຍານມັນກໍບໍ່ດີແດ່ ກໍເລີຍເອົາມາຕຳນີ້ ຢ້ານບໍ່ຄົບຫັ້ນນະ. ໂອ້ຍ ຕາຍ ຕາຍ ເຂົາບອກເອົາໃບປະກາດ ບໍ່ໄດ້ບອກເອົາໃບຜັກກາດ. ແມ່ນບໍ່? ຊິເອົາມາເຮັດຫຍັງໃບຜັກກາດນີ້? ຈັກແລ້ວເນາະ. ຕາຍ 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 ຕາຍ. ອັນນີ້ແມ່ນຫຍັງນີ້ ຄືເປັນຫຼາຍໂລກຫຼາຍພະຍາດແທ້? ໂລກໃດ? ໂລກດຽວ ບໍ່ໄດ້ເປັນຫຼາຍໂລກ ເປັນຄົນດຽວ ຄົນອື່ນບໍ່ເປັນນຳພຸ້ນນະ. ເຂົາໝາຍເຖິງວ່າເປັນຫຼາຍໂລກ ບໍ່ໄດ້ໝາຍເຖິງວ່າເປັນຫຼາຍຄົນ. ຂອບໃຈທີ່ນັບໜູນ. ສັກບ້າໝອກບ້າໝູກໍເຄີຍເປັນ. ແມ່ນໆໆ ບ້າໝູນີ້ຂ້ອຍເຄີຍເປັນຫົວໜ້າ. ຄັນບ້າໝູຂຶ້ນ ຊິບໍ່ໄລ່ກັດຫູຄົນໃນຫ້ອງການບໍ? ໂອ້ ເຊົາແລ້ວ ເຊົາແລ້ວ. ເຊົາສັກບໍ? ຄັນເວົ້າເລື່ອງສັກ ຍັງສັກຄືເກົ່າຫັ້ນແຫຼະ ແຕ່ວ່າເຊົາກັດຫູຄົນອື່ນຊື່ໆ. ໂອ້ ເວນກຳ ດູຕົນຄົນໃນຫ້ອງການນີ້ບັດນີ້. ໂອ້ ບໍ່ຕ້ອງຫ່ວງ ຂ້ອຍເຊົາແລ້ວນີ້. ເວລາຂ້ອຍຊິສັກນີ້ນະ ຂ້ອຍກໍຖື ຖືບ່ວງມານຳນີ້ໄດ໋ ກັນສັກ ເວລາສັກ. ໂອ້ຍໆໆໆ ເດີ ມັນຊິມາກັດຫູຂ້ອຍລະບໍ່ນີ້? ເອົາດີໆເດ້ເຮີ້ຍ. ກັດ ຢ້ານເດ້. ໂອ້ ບໍ່ເປັນຫຍັງ ເຂົາເຊົາແລ້ວ ເຂົາເຊົາແລ້ວ ເຂົານະ ມັນເຊົາແລ້ວ. ຕາຍ ຕາຍ ຕາຍແດ່ ຕາຍແດ່ ລອດຕາຍລະກູ. ເອົາດີໆ. ອີຫຍັງເບົາຫວານ ຄວາມດັນສູງ ຄວາມດັນຕ່ຳ ປາກເປື່ອຍລົງເລັບກະເປັນ. ອັນນັ້ນມັນງົວກັບຄວາຍແລ້ວຫັ້ນນະ. ເອີ ນີ້ໄປຊອກຜີໄກ່ຊື່ ເທື່ອກໍເປັນເດືອນລະເທື່ອ ປີລະເທື່ອເທົ່ານັ້ນນະ. ເອີ ອັນນີ້ຂ້ອຍຕື່ມໃຫ້ຊື່ໆ ເຫັນເຈົ້າເປັນຫຼາຍ ຢ້ານເຈົ້າເປັນບໍ່ຄົບ. ເອີ ຂອບໃຈອີ່ຫຼີນະ. ອີຫຍັງ ຮັບສະເທາະ. ອັນນີ້ມັນຫຍັງນີ້? ອີກເດ້. ຊີວະປະຫວັດ. ເປັນຫຍັງຄືບໍ່ຮັກສາດີໆແດ່? ຕອນດົມມາ ພົວພັນເອກະສານບອກວ່າເອົາຊີວະປະຫວັດຫຍໍ້ມານຳແດ່. ຂ້ອຍຫຍໍ້ໃຫ້ແດ່ຫົວໜ້າເອີຍ. ບອກວ່າເອົາຕົວລະບຽບ ເອົາຕົວລະບຽບມາໃຫ້ຫົວໜ້າ. ໂອ້ຍ ຕາຍ ຕາຍ ຄົນອີຫຍັງຄືມາປຶກກະເດຍກະດໍແທ້. ອັນນີ້ແມ່ນຮູບໃຜ? ເອົາຮູບລູກໃຜມາ ຄືບໍ່ເອົາຮູບຕົວເອງມາ? ອີກລະ ຕົວນັ້ນນະ ແມ່ນຮູບ ສອບຖາມພະນັກງານບອກວ່າເອົາຮູບບໍ່ໃຫ້ກາຍ 3 ເດືອນມາ ກໍໄດ້ 3 ເດືອນ ບໍ່ກາຍ 3 ເດືອນມາອີ່ຫຼີ. ຄັນບອກຫາໂຕປາຫຳກິນນົມກໍມີໄດ໋ຫົວໜ້າ. ບຶກເອີຍ ກູລະເຈັບເສັ້ນນຳມຶງເດ້. ໄປ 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 ກັບບ້ານໄປ. ບໍ່ໄຫວ ຄັນເຈົ້າຢູ່ຕໍ່ນີ້ ຂ້ອຍປະສາດກິນຕາຍລະນີ້. ກັບເລີຍຫວາ? ກັບກ່ອນ ກັບກ່ອນ ໄປ ໄປ ກັບບ້ານ. ຜ່ານຫຼືບໍ່ຫົວໜ້າ? ຜ່ານຫຼືບໍ່? ໄປຜ່ານຢູ່ບ້ານ ໄປ ໄປຜ່ານຢູ່ບ້ານ. ຄືວ່າຈັ່ງຊັ້ນວະນີ້. ເອົ້າ ເລີ່ມວຽກມື້ໃດ? ເລີ່ມຢູ່ເຮືອນກ່ອນ. ເຈັບເສັ້ນ ໂອ້ ບໍ່ໄຫວ. ໄດ້ທີ່ເລີ່ມຢູ່ເຮືອນ. ຕາມກ່ອນເດີ. ຄົນສັ່ງຕາກະຕາກະດໍ ຫາກວ່າດ່າງເອີຍ.